ສະບາຍດີທຸກຄົນ ວິດີໂອນີ້ຈະມາເວົ້າ ຈະມາຕອບຄຳຖາມນ້ອງໆທີ່ຖາມມາວ່າ ຢາກສື່ສານພາສາອັງກິດໄດ້ດີຕ້ອງເຮັດຈັ່ງໃດ? ຕ້ອງເລີ່ມຮຽນພາສາອັງກິດຈັ່ງໃດ? ເອົາ ມາຟັງເລີຍ. ສຳລັບວິທີທີ່ຂ້ອຍໃຊ້ເນາະ ຂ້ອຍໃຊ້ຮຽນພາສາອັງກິດດ້ວຍຕົນເອງ ຈະມາແບ່ງປັນມື້ນີ້ ແລະ ທ່ານລອງນຳໃຊ້ເບິ່ງ ມັນອາດຈະໃຊ້ໄດ້. ຢາກສື່ສານພາສາອັງກິດໄດ້ດີເນາະ ຄຳວ່າສື່ສານມັນກໍຕ້ອງມີ ຄົນອື່ນເວົ້າປຸບ ເຮົາຟັງໄດ້ ແລ້ວເຮົາເວົ້າອອກໄປ ຄົນອື່ນຟັງໄດ້ ແຄ່ນັ້ນກໍສື່ສານພາສາອັງກິດໄດ້ດີແລ້ວ. ແລະ ບາດນີ້ເຮົາຢາກຟັງຝຣັ່ງເວົ້າໄດ້ ເຮົາຢາກຟັງໄດ້ ໝາຍຄວາມວ່າຢາກຟັງໄດ້ ເຮົາຕ້ອງເຮັດຈັ່ງໃດ? ເຮົາກໍຝຶກຟັງ ຝຶກຟັງນີ້ຕ້ອງໃຊ້ເວລາພໍສົມຄວນເດ້ ຕ້ອງຟັງທຸກໆມື້ ຟັງ YouTube ຟັງ ອັນຈະຟັງອັນໃດນັ້ນກໍຂຶ້ນກັບເຈົ້າແຫຼະ ເຈົ້າມັກອັນໃດ. ຕົວຢ່າງວ່າເຈົ້າມັກຟັງເພງ ກໍຟັງເພງພາສາອັງກິດທຸກວັນເລີຍ. ຖ້າເຈົ້າມັກຟັງຂ່າວ ກໍຟັງຂ່າວພາສາອັງກິດ ຢູ່ໃນ YouTube ຈະມີດອກ ພວກ BBC ຫຼືວ່າອີ່ຫຍັງຕ່າງໆ ຫຼືວ່າເຈົ້າມັກດາລາ ຊຸບເປີສະຕາ ຄົນໃດຄົນໜຶ່ງວ່າ ຕົວຢ່າງວ່າມັກເດວິດ ເບັກແຮມ ເຈົ້າກໍໄປຟັງບົດສຳພາດເດວິດ ເບັກແຮມ ຫຼືວ່າມັກຈັສຕິນ ບີເບີ ກໍໄປເປີດເບິ່ງຈັສຕິນ ບີເບີ ຊັ້ນນັ້ນ ມັນຈະເປັນແຮງບັນດານໃຈ ແລ້ວກໍເຮັດໃຫ້ເຈົ້າບໍ່ເບື່ອໃນການຟັງ. ບອກເລີຍວ່າການຟັງນີ້ຕ້ອງໃຊ້ເວລາດົນສັກ 2-3 ເດືອນ 5-6 ເດືອນ ກໍແລ້ວແຕ່ຄົນ ແລ້ວມັນຈະຄຸ້ນຫູເອງ ຄຸ້ນຫູຄືກັນກັບພາສາເຮົາ ແລະ ເວລານັ້ນເຂົາເວົ້າຫຍັງເຮົາກໍຟັງໄດ້ ແຕ່ເຮົາບໍ່ຮູ້ແປ ເຮົາກໍເປີດ dictionary ປຸບ ແລະ ໃນຂະນະດຽວທີ່ເຮົາຟັງ ຕົວຢ່າງເຮົາຟັງ ເຮົາຕ້ອງໃສ່ສາຍຟັງຫູດີໆ ເຮົາຟັງແລ້ວເຮົາສາມາດ copy ສຽງເຂົາໄດ້ເລີຍ copy ສຽງເຂົາ ແລ້ວກໍ ຫຼືວ່າ ຕົວຢ່າງວ່າສະຖານະການໃດເຂົາໃຊ້ຄຳນີ້ ເຮົາກໍສາມາດ copy ປະໂຫຍກນັ້ນມາໃຊ້ເລີຍນະ. ເພາະວ່າໃນຂະນະທີ່ເຮົາຟັງ ເຮົາຕ້ອງຟັງແລ້ວ ເຮົາກໍຮຽນອອກສຽງໄປພ້ອມເນາະ ເຮົາຟັງແລ້ວກໍເຮົາເວົ້າຕາມເຂົາ. ຕົວຢ່າງວ່າ from BBC correspondent ເຮົາກໍເວົ້າຕາມ from BBC's correspondent ຊັ້ນ ເຮົາກໍເວົ້າຕາມທຸກໆຄຳທີ່ເຮົາໄດ້ຍິນ. ສະນັ້ນ ປະໂຫຍດຂອງການຟັງ ອັນທີສອງແມ່ນ ເພາະວ່າການສື່ສານມັນຕ້ອງແມ່ນ ອັນນັ້ນ ຝຶກຟັງແລ້ວຕ້ອງແມ່ນຝຶກເວົ້າ ຝຶກເວົ້າຖືວ່າສຳຄັນທີ່ສຸດ. ຢາກເວົ້າພາສາອັງກິດເກັ່ງກໍຕ້ອງຝຶກເວົ້າຫຼາຍໆ ຫຼາຍໆ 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 ຫຼາຍເທົ່າໃດຍິ່ງດີ ເວົ້າເລື້ອຍໆ ຈະເຮັດໃຫ້ທ່ານເກັ່ງພາສາອັງກິດໂດຍບໍ່ຮູ້ໂຕ. ແລະ ຈະຝຶກເວົ້າໄດ້ຈັ່ງໃດ? ຝຶກເວົ້າມັນອາດຈະມີໄດ້ສອງສາມວິທີເນາະ. ວິທີທີໜຶ່ງກໍຄືໄປຮຽນເພີ່ມພາສາອັງກິດ ໄປຮຽນເພີ່ມພາສາອັງກິດ ເຈົ້າຈະໄດ້ຝຶກເວົ້າກັບອາຈານທີ່ເວົ້າພາສາອັງກິດເກັ່ງ ຫຼືວ່າເປັນຄົນຕ່າງປະເທດ. ວິທີທີສອງຄືໄປລົມກັບຝຣັ່ງນັກທ່ອງທ່ຽວທີ່ມາທ່ຽວຢູ່ບ້ານເຈົ້າ. ອັນນີ້ທຸກຄົນສາມາດເຮັດໄດ້ໂດຍບໍ່ຕ້ອງເສຍເງິນ. ສາມາດໄປລົມຝຣັ່ງຢູ່ແຄມຂອງ ຢູ່ສະຖານທີ່ທ່ອງທ່ຽວຕ່າງໆ ແລ້ວແຕ່ເຮົາໄປລົມແລ້ວເຂົາບໍ່ລັງກຽດດອກ ເຂົາຈະລົມນຳເຮົາ. ໂຕນີ້ນີ້ຖືວ່າວິທີທີ່ຂ້າພະເຈົ້ານຳໃຊ້ ຄືໄປລົມກັບຝຣັ່ງ. ແລະ ວິທີທີສາມນີ້ ເຈົ້າສາມາດຊອກຫາຄູ່ລົມທາງອອນລາຍທີ່ເປັນຄົນຕ່າງປະເທດເນາະ ລົມ ສາມາດ ທຳອິດເຮົາກໍແຊັດຂໍ້ຄວາມເປັນພາສາອັງກິດນຳເຂົາ ແລ້ວກະຕໍ່ໄປເຮົາກໍຂໍອະນຸຍາດເຂົາໂທລົມຟັງສຽງ ແລ້ວກໍລົມກັນ ເຂົາເຂົ້າໃຈບໍ່. ແລ້ວກະວິທີຕໍ່ໄປກະ ຖ້າວ່າຢູ່ໃນໂຮງຮຽນ ໃນມະຫາໄລ ຫຼືວ່າໃນໂຮງຮຽນເຈົ້າມີສະມາຄົມຄົນເວົ້າພາສາອັງກິດເກັ່ງ ກໍໄປເຂົ້າຮ່ວມສະມາຄົມ. ຄືຢ່າງໂຮງຮຽນຂ້ອຍມັນຈະມີສະມາຄົມຄົນເກັ່ງພາສາອັງກິດ ຂ້ອຍກໍໄປເຂົ້າຮ່ວມນັ້ນ ຈະໄດ້ຝຶກພາສາອັງກິດເລື້ອຍໆ ໃນທຸກໆອາທິດ. ນັ້ນແຫຼະ ສຳຄັນທີ່ສຸດ ຕ້ອງຈື່ໄວ້ວ່າ ກຸນແຈສຳຄັນທີ່ຈະເວົ້າພາສາອັງກິດເກັ່ງ ຕ້ອງຝຶກເວົ້າຫຼາຍໆ ຝຶກເວົ້າຫຼາຍໆ ບໍ່ມີວິທີອື່ນນອກຈາກຈະຝຶກເວົ້ານະ. ຢາກເວົ້າເກັ່ງຕ້ອງຝຶກເວົ້າ. ຢາກຟັງໄດ້ຕ້ອງຝຶກຟັງ, ຢາກຂຽນໄດ້ຕ້ອງຝຶກຮຽນ grammar ນັ້ນແຫຼະ. ແຕ່ວ່າກ່ອນເຮົາຈະເລີ່ມຝຶກເວົ້ານີ້ ເຮົາຈະເຮັດຈັ່ງໃດ? ເຮົາຈະເຮັດຈັ່ງໃດຈຶ່ງຈະເລີ່ມຝຶກເວົ້າໄດ້? ຕົວຢ່າງວ່າຕອນນີ້ເຮົາບໍ່ຮູ້ຈັກພາສາອັງກິດຈັກໂຕເລີຍ ແລ້ວເຮົາຢາກເລີ່ມຝຶກເວົ້າ ເຮົາຈະເລີ່ມຈາກແບບນີ້. ຈະແນະນຳໃຫ້ແບບນີ້ ທຳອິດນີ້ ໄປເປີດເບິ່ງ YouTube ປຸບໂລດ ໄປເສີດວ່າ English conversations for beginner ໝາຍຄວາມວ່າ ສົນທະນາພາສາອັງກິດຂັ້ນພື້ນຖານ ແລະ ເຮົາຈະເລືອກໂຕທີ່ມີສັບ. ເຮົາເປີດເບິ່ງວິດີໂອນັ້ນປຸບ ທີ່ວ່າເຂົາໃຊ້ຢ່າງ Hello, how are you? Where are you from? Yes, how old are you? What is your job? So, how is going? ຈັ່ງຊັ້ນຕ່າງໆ ພວກຄຳທີ່ໃຊ້ປະຈຳວັນແບບນັ້ນ ເຈົ້າກໍຈົດໄວ້ນະ. ທຳອິດຈົດໄວ້ພວກປະໂຫຍກແບບນັ້ນແຫຼະ ຈົດໄວ້ ຢ່າງ What's your name? Where are you from? How long have you been here? ຢ່າງວ່າ Is this your first time in Laos? ຈົດໄວ້ພວກຄຳສັບພວກນັ້ນ ແລະກະ ຖ້າເຮົາຢາກທ້າທາຍກະອອກໄປລົມຝຣັ່ງເລີຍ. ຈົດໄວ້ ດຽວເຮົາໄດ້ ມື້ນີ້ເຮົາຈົດໄດ້ຫ້າປະໂຫຍກ ເຮົາກໍອອກໄປລົມຝຣັ່ງເລີຍ ຖາມເຈົ້າຫ້າຄຳຖາມນັ້ນ ເຂົາຕອບມາ ຕອບຈັ່ງໃດກໍຢ່າມັນ. ເວລາທີ່ເຮົາໄດ້ໄປລົມແຫຼະ ປະໂຫຍກນັ້ນເຮົາບໍ່ຈຳເປັນຕ້ອງທ່ອງແລ້ວ ເຮົາຈະຈື່ເລີຍ ຈື່ຂຶ້ນໃຈ. ເພາະວ່າກ່ອນເຮົາຈະໄປລົມກັບຄົນຕ່າງປະເທດໄດ້ນີ້ ມັນບອກວ່າຄວາມກົດດັນນີ້ຫຼາຍສຸດ ເພາະວ່າເວົ້າພາສາອັງກິດນີ້ ພາສາອັງກິດມັນບໍ່ແມ່ນພາສາເຮົາ. ກ່ອນເຮົາຈະເວົ້າອອກໄປໄດ້ນີ້ ມັນຕ້ອງກົດດັນຫຼາຍ. ສະນັ້ນ ເຮົາຕ້ອງຜ່ານກຳແພງຕົວນັ້ນອອກໄປ ແລະ ຈະເຮັດໃຫ້ເຮົາຈື່ເລີຍປະໂຫຍກນັ້ນ ຫຼືວ່າຄຳສັບທີ່ເຮົາຮຽນມາແລ້ວເຮົາໄປນຳໃຊ້ ຈື່ເລີຍເນາະ. ນັ້ນແມ່ນເລີ່ມຕົ້ນ. ຫຼືວ່າຖ້າທ່ານຈະຮຽນໃນປຶ້ມ ກະຮຽນຄຳສັບ ທຳອິດເຮົາແນະນຳ ຄົນທີ່ຮຽນທຳອິດ ເຮົາແນະນຳໃຫ້ເລົ່າຈື່ປະໂຫຍກ ບໍ່ໃຫ້ເລົ່າຈື່ຄຳສັບ. ເພາະວ່າຖ້າເຈົ້າເລົ່າຈື່ຄຳສັບນີ້ ເຈົ້າຫາກໍເລີ່ມຮຽນ ເຈົ້າບໍ່ຮູ້ວິທີຈັດລຳດັບຄຳສັບ ແລ້ວເຈົ້າຈະເວົ້າອອກມາ ເຂົາຈະບໍ່ເຂົ້າໃຈ. ເຈົ້າເລົ່າຈື່ປະໂຫຍກເລີຍໂລດ ຕົວຢ່າງວ່າ What's your name? Where are you from? How are you? ຈັ່ງຊີ້ນະ. ເຈົ້າກໍຈື່ເປັນປະໂຫຍກເລີຍ ແລ້ວກໍຫຼັງຈາກນັ້ນເຈົ້າຮຽນໄດ້ 3 ເດືອນ 6 ເດືອນ ເຈົ້າເກັ່ງຂຶ້ນໄປແລ້ວ ແນະນຳໃຫ້ເຈົ້າຄ່ອຍໆຮຽນຈື່ຄຳສັບ ແລ້ວກໍສາມາດແບບ ເຮົາບໍ່ຕ້ອງອັນນັ້ນ ເຮົາບໍ່ຕ້ອງອັນນັ້ນ ເຮົາສາມາດຄິດອອກ ເຮົາຢາກເວົ້າຈັ່ງໃດ ເຮົາຄິດອອກມາແລ້ວເຮົາກໍເວົ້າອອກມາໂລດ ຄືເຮົາເວົ້າພາສາລາວນະ. ຕ້ອງຈື່ວ່າຫຼັກການໃນການຮຽນພາສາອັງກິດນະ ບໍ່ຕ້ອງໄປຮຽນຫຼັກ grammar ກ່ອນ ເຮົາຕ້ອງຮຽນເວົ້າກ່ອນ ໃຫ້ເວົ້າມັນເປັນໜ້ອຍໜຶ່ງ ແລ້ວຈຶ່ງຮຽນ grammar ມັນຈຶ່ງຈະເຂົ້າໃຈ. ຖ້າໄປຮຽນ grammar ກ່ອນນີ້ມືດຕຶບ. ແຕ່ວ່າເຖິງວ່າເຈົ້າຈະຮຽນຫຼາຍສ່ຳໃດນະ ຖ້າເຈົ້າບໍ່ໄດ້ຝຶກເວົ້າຕົວຈິງ ກໍບໍ່ສາມາດເວົ້າເກັ່ງໄດ້. ຕ້ອງຝຶກເວົ້າເປັນປະຈຳ ແລ້ວກະຮຽນໄປເລື້ອຍໆ. ຕ້ອງຈື່ວ່າຮຽນພາສາອັງກິດນະ ມັນຕ້ອງໃຊ້ເວລາ. ຮຽນພາສາອັງກິດມັນຕ້ອງໃຊ້ເວລາ. ມັນກະບໍ່ງ່າຍ ແລະ ມັນກະບໍ່ຍາກ. ຖ້າເຈົ້າຢາກເກັ່ງພາສາອັງກິດແທ້ ເຈົ້າຕ້ອງເຮັດໄດ້. ຟັງທຸກມື້ໃຫ້ມັນຄຸ້ນຫູຄືກັນກັບພາສາເຮົາ ແລະ ຝຶກເວົ້າຕະຫຼອດ. ຊອກຫາຄູ່ລົມພາສາອັງກິດນຳ, ບໍ່ວ່າຈະເປັນຄົນລາວທີ່ເວົ້າພາສາອັງກິດເປັນ, ຄົນຕ່າງປະເທດຍິ່ງດີ, ເຈົ້າຂອງພາສາຍິ່ງດີ. ແລ້ວກະປ່ຽນກິດຈະວັດປະຈຳວັນຂອງເຈົ້າ, ຕົວຢ່າງວ່າຢູ່ໃນໂທລະສັບມືຖືໃນຕ່າງໆ ເຈົ້າກໍປ່ຽນເປັນພາສາອັງກິດໝົດ. ຫຼືວ່າ ຕົວຢ່າງວ່າເວລາເຈົ້າຊິໄປໃສ ເຈົ້າຄິດໃນສະໝອງ ເຈົ້າກໍຄິດເປັນພາສາອັງກິດ, ຄິດເປັນພາສາອັງກິດ. ຕົວຢ່າງວ່າ ມື້ແລງຊິກິນຫຍັງ, ມື້ອື່ນຊິໄປໃສ, ກໍລອງຄິດເບິ່ງພາສາອັງກິດວ່າເຂົາຈະເວົ້າຈັ່ງໃດ, ເຂົາຈະເວົ້າຈັ່ງໃດພາສາອັງກິດນັ້ນ. ນັ້ນກໍເປັນວິທີຝຶກທີ່ດີ. ແລ້ວກໍທີ່ວ່າເຮົາອອກໄປທ່ຽວປຸບ ອອກໄປສີ່ແຍກແລ້ວ ອັນນີ້ມັນທາງສີ່ແຍກເນາະ, ພາສາອັງກິດວ່າຈັ່ງໃດຫວາ? ແລະ ເຫັນວົງວຽນ ວົງວຽນພາສາອັງກິດວ່າຈັ່ງໃດຫວາ? ເຮົາບໍ່ຮູ້ ເຮົາກໍອາດຈະໃຊ້ dictionary ແປຢູ່ນັ້ນເລີຍ, ເພາະວ່າໃນໂທລະສັບມືຖືເຈົ້າຕ້ອງມີ dictionary. ແລ້ວກໍນີ້ແຫຼະເນາະ ວິທີການຮຽນພາສາອັງກິດ. ແຕ່ວ່າອັນສຳຄັນນີ້ຕ້ອງ ເພື່ອຮຽນຕ້ອງຢາກເວົ້າພາສາອັງກິດເກັ່ງ ນອກຈາກເທົ່ານີ້ມັນບໍ່ພໍ ຄືເຮົາຕ້ອງຮູ້ຄຳສັບຫຼາຍໆ. ຍິ່ງຮູ້ຄຳສັບຫຼາຍໆເທົ່າໃດມັນຍິ່ງດີນະ. ຢາກຈື່ຄຳສັບ ແລະ ວິທີຮຽນຄຳສັບ ແລະ ຮຽນແນວໃດຈັ່ງມັນຊິຈື່. ແນະນຳໃຫ້ຮຽນວິທີນີ້ ຮຽນຄຳສັບນະ ແຕ່ຮຽນແລ້ວຕ້ອງນຳໃຊ້ນະ ຈັ່ງຈື່. ຕົວຢ່າງວ່າ ທຳອິດນີ້ເຈົ້າຈະຊອກຫາ ອັນນັ້ນ ບົດຄວາມ ຫຼືວ່າປຶ້ມພາສາອັງກິດຕ່າງໆ ທີ່ບໍ່ມີແປລາວ ຊອກມາປຸບ ແລ້ວເຈົ້າຈະອ່ານ ອ່ານດັງໆ ແລ້ວກະບັນທຶກສຽງໄວ້ ອ່ານດັງໆ ບັນທຶກສຽງຕົວເອງໄວ້ ບັນທຶກສຽງໄວ້ ແລ້ວກະຄຳສັບໃດທີ່ເຮົາແປບໍ່ເປັນ ເຮົາກໍແປ ແລ້ວກະຂຽນໄວ້ຢູ່ໜ້າປຶ້ມນັ້ນ ແລ້ວກະອີກ 4-5 ມື້ ເຮົາກໍມາເປີດເບິ່ງຄືນ ເຮົາຈະຈື່. ອັນນັ້ນ ເຮົາອ່ານດັງໆ ແລ້ວບັນທຶກສຽງໄວ້ ອ່ານພາສາອັງກິດຕ້ອງອ່ານດັງໆ ບໍ່ຕ້ອງອ່ານຄ່ອຍ ບັນທຶກສຽງໄວ້ ແລ້ວກໍເປີດເບິ່ງຄືນວ່າ ສຽງເຮົານີ້ໂອເຄບໍ່ ເຮົາມັກບໍ່ ຖ້າບໍ່ມັກແລ້ວກໍລົບຖິ້ມ ແລ້ວອ່ານໃໝ່ ບັນທຶກໃໝ່ ແລ້ວມາທຽບກັບສຽງເຈົ້າຂອງພາສາເຂົາ ເຮົາມັກບໍ່ ສຳນຽງເຮົາແບບນີ້ ຖ້າເຮົາບໍ່ມັກກໍລົບຖິ້ມ ແລ້ວກໍບັນທຶກໃໝ່ ອ່ານໃໝ່ ຕ້ອງຈື່ໄວ້ວ່າອ່ານໃຫ້ມັນ ທຳອິດກໍອ່ານຊ້າໆ ອ່ານຊ້າໆ ໃຫ້ມັນຖືກສຳນຽງ ແລ້ວກໍຕໍ່ໄປຖ້າເຮົາອ່ານໄດ້ແລ້ວ ເຮົາຕ້ອງອ່ານໄວໆ ເພື່ອໃຫ້ເວົ້າພາສາອັງກິດຄ່ອງແຄ້ວ. ນັ້ນແຫຼະ ວິທີການຮຽນພາສາອັງກິດ ຖືວ່າແຕ່ລະຄົນເຂົາຈະໃຊ້ວິທີການຮຽນຕ່າງກັນນະ. ສຳລັບຂ້ອຍກໍຈະໃຊ້ແບບນັ້ນ ແຕ່ວ່າກຸນແຈສຳຄັນທີ່ສຸດ ຢາກເກັ່ງພາສາອັງກິດ ສຳລັບຂ້ອຍເຫັນນີ້ແມ່ນຝຶກເວົ້າ ຝຶກເວົ້າໃຫ້ຫຼາຍ ຝຶກເວົ້າ ຍິ່ງຫຼາຍເທົ່າໃດຍິ່ງດີ. ຖ້າເຮົາເວົ້າປະຈຳທຸກໆມື້ນີ້ ຂ້ອຍຮັບປະກັນວ່າພາຍໃນ 3 ເດືອນ ຫຼື 6 ເດືອນນີ້ ເຈົ້າເກັ່ງພາສາອັງກິດແນ່ນອນ. ເຈົ້າຕ້ອງໄດ້ເວົ້າປະຈຳທຸກໆມື້ ພາຍໃນ 3 ເດືອນ ຫຼື 6 ເດືອນ ເກັ່ງແນ່. ຖ້າມີແຕ່ຮຽນໃນປຶ້ມຊື່ໆ ແລ້ວບໍ່ຝຶກເວົ້ານີ້ ໂອ້ ບໍ່ໄດ້ ບໍ່ໄດ້ແນ່ນອນ. ຕ້ອງຝຶກເວົ້າ ຝຶກຟັງ ຟັງເປັນປະຈຳທຸກມື້ ໃຫ້ມັນຄືກັນກັບ ຈົນມັນຄຸ້ນຫູຊັ້ນນະ ຟັງໃຫ້ມັນຄຸ້ນຫູຄືກັນກັບພາສາເຮົາເອງ ແລະ ແອບເວົ້າທຸກໆມື້. ເວລາເຮົາເວົ້າຜິດແລ້ວກໍບໍ່ຕ້ອງຢ້ານ ບໍ່ຕ້ອງອາຍ ເພາະວ່າພາສາອັງກິດບໍ່ແມ່ນພາສາເຮົາ ບໍ່ແມ່ນພາສາແມ່ເຮົາ. ເຮົາເວົ້າຜິດກໍ ຖ້າມີຄົນແປໃຫ້ເຮົາ ແລ້ວກໍຟ້າວຂອບໃຈເຂົາ ແລ້ວເຮົາຈະຈື່ເລີຍ ເທື່ອໜ້າເຮົາຈະບໍ່ຜິດອີກຄຳນັ້ນ. ນັ້ນແຫຼະ ວິທີການຮຽນພາສາອັງກິດ ມີຫຍັງກະ